ກະທັກທາຍສະບາຍດີອີກເທື່ອໜຶ່ງເນາະເພື່ອນໆເນາະ. ກະຄລິບນີ້ກະເຮົາຈະມາເຮັດຕໍ່ເນື່ອງເລີຍເນາະ ແຕ່ວ່າມັນເປັນຄົນລະຫົວຂໍ້ກັບອັນນ່າ ເຮົາໃສ່ປຸຍຫັ້ນເນາະເພື່ອນໆເນາະ. ກະຄລິບນີ້ນີ້ເຮົາຈະມາແຊຄວາມຮູ້ເນາະ ກະຄືແຊປະສົບການເນາະ ກະໝາຍຄວາມວ່າ ມັນເປັນຫຍັງຢາງມັນຈັ່ງກົ່ນ ຄືຂ້າພະເຈົ້າເອົາລົງຄລິບກ່ອນໆຫັ້ນ ຕົ້ນບັກໃຫຍ່ໆ 3 ປີແລ້ວກະກົ່ນເນາະ ຍ້ອນສາເຫດຫຍັງເນາະ. ກະຄລິບນີ້ກະຈະມາແນະນຳເນາະ ແລ້ວກະຈະມາບອກວິທີໃນການຮັກສາເພື່ອບໍ່ໃຫ້ມັນກົ່ນເນາະ. ແຕ່ຂອງຂ້າພະເຈົ້າຫັ້ນດີເນາະ ທີ່ວ່າມັນບໍ່ຕາຍເນາະເພື່ອນໆເນາະ ຮາກມັນຍັງຕິດດິນ ຕິດຢູ່ໃນຂີ້ດິນຢູ່ເນາະ. ຄັນຖ້າວ່າມັນງັດຂຶ້ນມາເບິດເລີຍນີ້ກະມີຄວາມສ່ຽງທີ່ຈະຕາຍເນາະ. ກະຄລິບນີ້ກະຈະມາບອກເນາະ ມາແຊຄວາມຮູ້ຂອງໃນເລື່ອງທີ່ຂ້າພະເຈົ້າຈະເຮັດຕໍ່ໄປນີ້ເນາະທຸກຄົນເນາະ ກະມາຕິດຕາມນຳກັນເລີຍ. ເຈົ້າເນາະທຸກຄົນເນາະ ນີ້ກະຄືຈະເປັນລັກສະນະແບບນີ້ເລີຍເນາະ ໂຕທີ່ວ່າຢາງຂອງເຮົາ ໂຕທີ່ຕົ້ນມັນກົ່ນຫັ້ນເນາະເພື່ອນໆເນາະ. ກະໝາຍຄວາມວ່າ ອັນນ່າ ໜຶ່ງມານີ້ເນາະ ກະຕົ້ນມັນອາດຈະສູງ ແລ້ວກະກິ່ງງ່າກະອາດຈະຫຼາຍເນາະເພື່ອນໆເນາະ. ອີກອັນໜຶ່ງກະຄືໂຕທີ່ວ່າໜ້າດິນຂອງເຮົານີ້ນະ ຖືວ່າຝົນຕົກໃສ່ຫຼາຍຟ້າຫຼາຍປີ ກະຖືວ່າມັນຫຼຸບລົງເນາະເພື່ອນໆເນາະ. ກະໝາຍຄວາມວ່າມັນຈະເຮັດໃຫ້ກົ່ນເນາະເພື່ອນໆເນາະ. ເພາະສະນັ້ນເຮົາກະຈະຕ້ອງໄດ້ມາຄູນເນາະ ຄູນໜ້າດິນ ຄູນເຫງົ້າມັນໃຫ້ມັນຂຶ້ນເນາະທຸກຄົນເນາະ. ອັນນີ້ກະຄືເປັນວິທີແກ້ໄຂໃນສິ່ງທີ່ບໍ່ໃຫ້ຕົ້ນມັນລົ້ມຫັ້ນເນາະເພື່ອນໆເນາະ. ກະມາເບິ່ງເລີຍບາດນີ້ເນາະ ເຮົາຈະເຮັດ ກະຄລິບນີ້ກະຄືເຮົາຈະມາໃສ່ປຸຍນຳໄປເລີຍເນາະ. ສຳລັບປຸຍຢາງໃຫຍ່ເຮົາຈະໃສ່ໄປເລີຍນີ້ເນາະ. ເຈົ້າ ນີ້ເນາະທຸກຄົນເນາະ ອັນນີ້ກະຄືຈະເປັນລັກສະນະໂຕທີ່ວ່າເຮົາເຮັດແລ້ວແລ້ວເນາະ ອັນນີ້ເນາະ ກະຄືໝາຍຄວາມວ່າ ອັນນ່າ ໂຕນີ້ຫັ້ນ ໂຕທີ່ມັນກົ່ນຂອງຂ້າພະເຈົ້າຫັ້ນນະ ໜຶ່ງກະຄື ມັນກະມີຫຼາຍປັດໄຈເນາະເພື່ອນໆເນາະ. ກະໝາຍຄວາມວ່າ ໜຶ່ງກະຄືຝົນຕົກເນາະ ໃນຊ່ວງນັ້ນເນາະ ຝົນຕົກຕິດຕໍ່ກັນຫຼາຍມື້ ຫຼືວ່າດິນມັນບວມບວບເບບເນາະທຸກຄົນເນາະ. ກະຖືວ່າອີກຢ່າງໜຶ່ງກະງ່າຂອງມັນອາດຈະຫຼາຍເນາະ ກະເຮັດໃຫ້ມັນເອດມັນກົ່ນເນາະທຸກຄົນເນາະ ເພາະວ່າຝົນຕົກຕິດຕໍ່ກັນຫຼາຍມື້ເນາະ. ແລ້ວກະເຮົາຕ້ອງໄດ້ຕັດງ່າມັນນຳເນາະທຸກຄົນເນາະ ແຕ່ງງ່າມັນນຳເນາະ ສຳລັບຖ້າຫາກວ່າມັນຫຼາຍຫັ້ນເນາະເພື່ອນໆເນາະ. ແລ້ວກະໂຕວິທີທີສອງກະຄືເຮົາຈະມາຄູນດິນເນາະ ຄູນດິນຂຶ້ນເນາະ ຄູນດິນຂຶ້ນໃຫ້ມັນອົມປະມານນີ້ເລີຍນີ້. ນີ້ຄືວ່າໂຕສຳເລັດແລ້ວເນາະ ນີ້ເນາະ ນີ້ແມ່ນໂຕສຳເລັດເນາະ. ກະຈະໄປເບິ່ງໂຕຕໍ່ໄປບາດນີ້. ນີ້ເນາະເພື່ອນໆເນາະ ໂຕນີ້ກະຄືກັນນີ້ເນາະ ຈະເປັນເຫງົ້າຕາຂອງມັນຫັ້ນແຫຼະ ຕາຂອງມັນທີ່ວ່າເຫງົ້າມັນອອກແລ້ວ ຕາມັນອອກແລ້ວ. ແລ້ວເປັນຫຍັງມັນຈັ່ງປູດຂຶ້ນແບບນີ້ເນາະເພື່ອນໆເນາະ ເປັນຫຍັງມັນຈັ່ງປູດຂຶ້ນແບບນີ້ ຍ້ອນວ່າຫຼາຍຟ້າຫຼາຍປີແລ້ວ ມັນຝົນຕົກຕິດຕໍ່ກັນຫຼາຍລະດູການເນາະທຸກຄົນເນາະ ຫຼາຍປີແລ້ວ ມັນຈະເຮັດໃຫ້ດິນຂອງມັນນະເລີ່ມແໜ້ນລົງ ແໜ້ນລົງ ແລ້ວເຮັດໃຫ້ໂຕນີ້ພົ້ນຂຶ້ນມາເນາະ. ເພາະສະນັ້ນຕ້ອງໄດ້ຄູນຂຶ້ນເນາະເພື່ອນໆເນາະ ຕ້ອງໄດ້ຄູນຂຶ້ນ ຄູນຂຶ້ນລະດັບນີ້ຂຶ້ນແຫຼະ ຄູນຂຶ້ນໃຫ້ມັນອົມເລີຍ ໂຕນີ້ໃຫ້ມັນອົມນີ້ໄວ້. ໂຕນີ້ຂ້າພະເຈົ້າກະຈະໃສ່ປຸຍໄວ້ຄືເກົ່າ ໃສ່ປຸຍໄປນຳເລີຍ. ສຳລັບດິນທີ່ຈະເອົາມາຄູນນີ້ນະທຸກຄົນເນາະ ກະໝາຍຄວາມວ່າບໍ່ຈຳເປັນບໍ່ໃຫ້ຂຸດເນາະແຖວນີ້ເນາະ ເພາະວ່າມັນຈະເປັນຮາກຢາງເນາະ ມັນໄຕ່ຂຶ້ນມາແລ້ວເນາະ ແຖວຮາກຢາງເບິດແລ້ວແຖວນີ້ນະ. ເຮົາຈະຕ້ອງໄປຂຸດເອົາໝ່ອງອື່ນເນາະ ເພື່ອຈະມາຖົມໃສ່ຢູ່ນີ້ເນາະເພື່ອນໆເນາະ. ນະທຸກຄົນເນາະ ກະຊິປະມານນີ້ເນາະ. ຄັນຖ້າເປັນໄປໄດ້ກະຄູນຂຶ້ນໃຫ້ມັນສູງໆກວ່ານີ້ກະຈະເປັນການດີເນາະເພື່ອນໆເນາະ. ຖ້າວ່າເພື່ອນໆມີເວລາເຮັດເນາະ ກະຈະໃສ່ປຸ໋ຍໄວ້ນຳຄືເກົ່າ. ເຈົ້າເນາະເພື່ອນໆເນາະ ຕົ້ນນີ້ແຮງສູງ ແຮງໂຄດເລີຍນັ້ນຕົ້ນ. ໃສ່ໄປນຳເນາະເພື່ອນໆເນາະ. ເຄືອໃບເນາະທຸກຄົນເນາະ ປຸ໋ຍທີ່ເຮົາໃສ່ກໍຍັງເປັນຕາເຄືອໃບຄືເກົ່າ ກໍໝາຍຄວາມວ່າມີແຕ່ເຮົາຈະພະຍາຍາມເລືອກສູດມັນເນາະທຸກຄົນເນາະ ໃຫ້ເໝາະສົມກັບຢາງເນາະ ເພາະວ່າບາງຄົນອາດຈະໃສ່ 15-15 ເລີຍ ຄ່າເລືອໃບຫັ້ນນະ ແຕ່ວ່າຕອນນັ້ນມັນຈະເປັນໃນຊ່ວງທີ່ຢາງເຂົາເຈົ້າກຣີດເນາະ ເຂົາເຈົ້າລີດນ້ຳຢາງແລ້ວຕອນນັ້ນເນາະທຸກຄົນເນາະ. ກະໃຫ້ເລືອກໃຫ້ມັນຖືກເນາະ ສຳລັບຢາງ 3 ປີເຮົາຈະໃຊ້ສູດໃດ ກໍຄືຂ້າພະເຈົ້າໃຊ້ກໍຄື 25-7-7 ເນາະ ເພາະວ່າເຮົາຍັງບໍ່ທັນໄດ້ກຣີດເນາະ. ເປັນຫຍັງເນາະ ຄັນຖ້າເຮົາໃສ່ສູດ 15-15 ກໍຄືຂ້າພະເຈົ້າລອງໃສ່ ລອງຜິດລອງຖືກ ລອງແມ່ນມາຄືກັນແຫຼະເນາະທຸກຄົນເນາະ. ກໍໝາຍຄວາມວ່າ ຄັນເຮົາໃສ່ສູດ 15-15 ຫັ້ນລະແມ່ນວ່າ ງາມ ແຕ່ວ່າຕົ້ນຢາງອາດຈະແຕກ ອາດຈະເຫັນນ້ຳຢາງຍ້ອຍລົງມາເນາະ ເພາະວ່າມັນລີດນ້ຳຢາງ ແລ້ວເຮົາບໍ່ໄດ້ກຣີດ ມັນລະຈະເຮັດໃຫ້ຕົ້ນຂອງມັນຫັ້ນແຕກເນາະເພື່ອນໆເນາະ. ຝາກໄວ້ນຳໂຕນີ້ກໍດີ. ຂຸດໃກ້ໆ ໝາຍຄວາມວ່າມີແຕ່ຮາກຢາງຈົນເບິດເນາະເພື່ອນໆເນາະ. ເພາະສະນັ້ນເຮົາກໍຈະຕ້ອງໄດ້ໄປຂຸດເອົາດິນຕົວຢູ່ທີ່ມັນໄກຈາກນີ້ ເພື່ອເຮົາຈະມາຄູນຫັ້ນເນາະເພື່ອນໆ. ຈະເຮັດແບບນີ້ຫັ້ນ. ຈົ້າເນາະທຸກຄົນເນາະ, ອັນນີ້ກໍຖືວ່າເປັນການມາແຊຄວາມຮູ້ເນາະ ຫຼືວ່າສິ່ງທີ່ໄດ້ເຮັດຜ່ານມາເນາະເພື່ອນໆເນາະ. ຫວັງວ່າຄລິບນີ້ກໍອາດຈະເປັນປະໂຫຍດໃຫ້ແກ່ເພື່ອນໆເນາະ ຜູ້ທີ່ກຳລັງສຶກສາເຮັດຫັ້ນເນາະເພື່ອນໆເນາະ. ເຈົ້າ ມາຮອດນີ້ກໍບໍ່ມີຫຍັງຫຼາຍເນາະ, ກໍຖືວ່າຂໍສິ້ນສຸດເນາະ ການມານຳສະເໜີຄລິບໃນການປ້ອງກັນຕົ້ນຢາງເນາະ ໃຫຍ່ ບໍ່ໃຫ້ມັນກົ່ນ ບໍ່ໃຫ້ມັນລົ້ມເນາະ. ກະເບິ່ງຢູ່ຄອມເມັນໄດ້ເນາະ, ຖ້າຫາກບໍ່ເຂົ້າໃຈກະສາມາດຄອມເມັນມາຖາມ ທັກທາຍຖາມກັນໄດ້ເນາະເພື່ອນໆເນາະ. ເຈົ້າ ມາຮອດນີ້ກະຂໍສິ້ນສຸດຄລິບເນາະ, ຖ້າຫາກວ່າຄລິບນີ້ມີປະໂຫຍດກະກົດໄລ ກົດແຊ ກົດຕິດຕາມເນາະເພື່ອນໆເນາະ, ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບໃໝ່ໆລົງອີກເນາະ. ກະສະບາຍດີເນາະ, ຂໍສິ້ນສຸດ.